ກາບສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ ກັບຜົມມາພໍ້ກັບວິນ ບ່າວລາວຄົນເກົ່າຄົນເດີມພີ່ນ້ອງ. ທັກທາຍສະບາຍດີລຸງປ້ານ້າອາເນາະ ຢູ່ຕ່າງປະເທດ ຫຼືວ່າຢູ່ຝັ່ງໄທຝັ່ງລາວເນາະພີ່ນ້ອງເນາະ. ມື້ນີ້ບ່າວວິນກະມີແຂກຮັບເຊີນພີ່ນ້ອງ ກະຢາກຊິມາຖາມເລື່ອງລາວທີ່ວ່າກຳລັງເປັນກະແສໂດ່ງດັງໃນໂຊຊຽວເນາະ ເຕັມສະໜັ່ນເລີຍ ທັງຕິກຕັອກ ທັງຢູທູບ ທັງເຟສ ແບບວ່າຄົນແຊກັນແບບ ໂອ້ໂຫ ຫຼາຍໆເພຈອະພີ່ນ້ອງ. ກໍຄືແບບວ່າມີຄົນລາວເຮົາຄົນໜຶ່ງເນາະ ເອື້ອຍຄົນລາວເນາະ ຜູ້ຍິງເນາະພີ່ນ້ອງ ທີ່ໄລຟ໌ສົດທ້າທາຍລະບົບກົດໝາຍປະເທດໄທນະຄັບ ແບບວ່າ ແລ້ວກໍດ່າຄົນໄທວ່າເປັນເຈົ້າຂອງຫຍັງນະ ປະເທດແທ້ໆ ເປັນເຈົ້າຂອງປະເທດແທ້ໆ ແລະ ຄືໄດ້ໄປນັ່ງຂໍທານ ຄືໄດ້ມານັ່ງຂໍທານກິນນະຄັບພີ່ນ້ອງ. ແລ້ວກໍເອື້ອຍຄົນນີ້ນະ ລາວນະທ້າທາຍລະບົບ ບອກວ່າບໍ່ເຄີຍເຮັດງານ ສະເພາະເອື້ອຍຄົນນີ້ນະບໍ່ເຄີຍເຮັດງານ ທ້າທາຍລະບົບໃຫ້ກົດໝາຍນີ້ມາຫາລາວ ບອກທີ່ຢູ່ ບອກທີ່ທຳງານເນາະ ບໍ່ຢ້ານ ແບບວ່າບໍ່ເກງໃຈ ເວົ້າງ່າຍໆ ແບບວ່າຢາກລອງລະບົບ ແລ້ວກໍທ້າທາຍ ແລ້ວກໍມີການໄລຟ໌ສົດ ເວົ້າແບບນັ້ນເວົ້າແບບນີ້ ແລ້ວກໍມັນເຮັດໃຫ້ສັງຄົມນີ້ຮັບບໍ່ໄດ້ນະຄັບຜົມພີ່ນ້ອງ. ມື້ນີ້ບ່າວວິນກໍຊິມາຖາມອ້າຍ ອອກຄວາມຄິດເຫັນຊ່ອຍເນາະວ່າ ຄິດເຫັນຈັ່ງໃດກັບສິ່ງທີ່ມັນເກີດຂຶ້ນກັບສາວລາວຄົນນີ້ນະ? ສະບາຍດີ ສະບາຍດີ ບ່າວວິນ. ນີ້ກໍຢູ່ກັບບ່າວພົນ ຈະເລີນໄຊ ແລ້ວກໍບ່າວວິນ ບ່າວລາວເນາະ. ແມ່ນ ວິນ ບ່າວລາວ. ນີ້ແຫຼະ ຢາກຖາມເຈົ້າວ່າ ເຈົ້າຄິດເຫັນຈັ່ງໃດກັບຄລິບນີ້ນະ ກັບເອື້ອຍຄົນນີ້ ທີ່ລາວອອກມາເວົ້າ ອອກມາປະຈານ ອອກມາດ່ານີ້ ວ່າຄົນໄທນີ້ຂໍທານກິນ? ສຳລັບສ່ວນໂຕບ່າວພົນນີ້ກໍຄືບໍ່ເໝາະສົມເນາະ. ບໍ່ເໝາະເນາະ. ແມ່ນ ບໍ່ເໝາະສົມ ກໍຄືເຮົາມາຢູ່ປະເທດເພິ່ນ ມາອາໄສປະເທດເພິ່ນຢູ່ ກໍຄວນຈະຢູ່ໃຫ້ໃນແບບກົດໝາຍທີ່ເພິ່ນວາງໄວ້ນະ. ຢູ່ຕາມຄວນທີ່ເຮົາຢູ່ໄດ້. ແມ່ນ. ບໍ່ຕ້ອງໄປນອກເຂດ ນອກເກນຂອງມັນເນາະ. ແມ່ນ. ກໍຄືແບບວ່າຕາມກົດໝາຍເຂົາກໍລະບຸໄວ້ແລ້ວເນາະວ່າ ອ້າຍເຈົ້ານີ້ເຂົ້າມາໃນປະເທດໄທນີ້ ມີໜ້າທີ່ແຄ່ເປັນ ເປັນລູກຈ້າງ. ແມ່ນ. ກໍຄືບໍ່ສາມາດເປີດກິດຈະການເປັນຂອງເຈົ້າຂອງໄດ້. ກໍຄືແບບລາວນີ້ເຮັດຜິດຫຼາຍຢ່າງເດ້. ໂອ້ ຫຼາຍຢ່າງ. ເອື້ອຍຄົນນີ້ ກໍຄືແບບທ້າທາຍລະບົບບໍ່ພໍ ດ່າຄົນໄທບໍ່ພໍ ເປີດກິດຈະການເປັນຂອງຕົວເອງ ມັນສາມາດເປີດໄດ້ບໍ່? ຄົນລາວ ແຮງງານເຮົານີ້ ມາຢູ່ປະເທດໄທນີ້ ສາມາດເປີດກິດຈະການໄດ້ບໍ່? ຂ້ອຍຖາມແດ່. ແຕ່ທີ່ບ່າວພົນໄດ້ຍິນມາເນາະ ບ່າວວິນ ກໍຄືບໍ່ສາມາດເປີດໄດ້ເດ້. ບໍ່ສາມາດເປີດໄດ້ເນາະ. ແມ່ນ. ປະເທດໄທນີ້ເພິ່ນໃຫ້ແຄ່ສະເພາະຄົນໄທ. ແມ່ນ. ແຄ່ນັ້ນເນາະ. ຄ້າຂາຍນີ້ຄືສະເພາະຄົນໄທ. ຄ້າຂາຍສະເພາະຄົນໄທ. ແມ່ນ. ຄົນອື່ນນີ້ບໍ່ມີສິດ. ແມ່ນ. ຖ້າເຈົ້ານອກລະບົບ ຖືວ່າເຈົ້າຜິດກົດໝາຍ ເຈົ້າກໍໂດນ. ໂດນເນາະ. ແມ່ນ. ອັນນີ້ກໍບໍ່ໂທດເພິ່ນໄດ໋. ແມ່ນ. ເພາະເພິ່ນເຮັດກໍຖືກຕ້ອງແລ້ວ. ແມ່ນ. ເພາະວ່າເພິ່ນຮັກສາທີ່ທຳມາຫາກິນ ໄວ້ໃຫ້ພີ່ນ້ອງໄທເພິ່ນ ພີ່ນ້ອງໄທເພິ່ນ. ແມ່ນ. ຄົນໃນປະເທດເພິ່ນ. ແມ່ນ. ເພິ່ນເຮັດກໍຖືວ່າດີອະເນາະ. ແມ່ນ. ມັນບໍ່ຄືແບບປະເທດອື່ນເດ້ ປະເທດອື່ນນີ້ປ່ອຍໃຫ້ຄົນມາຄ້າຂາຍໄດ້. ແມ່ນ. ເຫັນບໍ່ ປະເທດເຮົາເນາະ. ແມ່ນ ປະເທດເຮົານີ້ ໂອ້ຍ ຫວຽດ ຈີນ ເຕັມ. ແມ່ນແຫຼະ ຄັນຊິປຽບທຽບເນາະ. ຈົນບໍ່ມີໝ່ອງຢູ່ພຸ້ນແຫຼະຄົນລາວ. ບໍ່ມີບ່ອນຢູ່. ແຕ່ວ່າປະເທດໄທນີ້ເພິ່ນແບບວ່າ ເພິ່ນບໍ່ຢາກໃຫ້ມັນເສຍ ແບບບໍ່ຢາກໃຫ້ມັນແບບທີ່ທຳມາຫາກິນຂອງຄົນໄທແມ່ນບໍ່? ແມ່ນ. ແລ້ວບັດນີ້ມີແຕ່ຄົນອື່ນມາຢູ່ຈັ່ງຊີ້ ແລ້ວບັດນີ້ແຍ່ງອາຊີບບັດ. ແມ່ນ. ແລ້ວຄົນໄທບັດນີ້ຊິກິນຫຍັງ ທຳມາຫາກິນຫຍັງໄດ້? ມັນເຕັມດ້ວຍ ມີແຕ່ປະເທດອື່ນມາຢູ່. ແມ່ນ. ແມ່ນບໍ່ລະ? ແມ່ນ. ມັນຮຸນແຮງເກີນໄປເນາະ ສິ່ງທີ່ລາວເວົ້າ. ສຳລັບຄວາມຄິດຂອງບ່າວພົນນະ ບ່າວວິນ ຄືດີເດ້ ປະເທດໄທເພິ່ນດີ ໃຈດີ. ດີ ແມ່ນ ບ່າວວິນກໍຍອມຮັບວ່າດີເດ້. ມີເມດຕາ ມີເມດຕາທຸກຄົນ. ທຸກຄົນ ທຸກຄົນ ທຸກແຮງງານ ທຸກປະເທດ. ພີ່ນ້ອງລາວເຮົາໄດ້ມາທຳມາຫາກິນຢູ່ປະເທດໄທນີ້ ກໍຖືວ່າດີເດ້. ຖືວ່າໂຊກດີ ໂຊກດີເດ້. ຖ້າວ່າເຮົາບໍ່ມີປະເທດໄທຊ່ອຍເຫຼືອເຮົາໄວ້ນະ ຊີວິດອະນາຄົດຂອງເຮົານີ້ ກໍຈັກຊິໄປຕົກໃສ ຈັກຊິຕົກຈັ່ງໃດ ຈັກຊິຮອດໃສຫັ້ນນະ. ແມ່ນ. ແບບວ່າບາງຄົນກໍເປັນໜີ້ເປັນສິນກໍຖ້ວມຫົວ ແມ່ນບໍ່? ແມ່ນ. ປົດໜີ້ບໍ່ໄດ້ເດ້. ແມ່ນ. ຖ້າຢູ່ປະເທດໄທນີ້ ເຮົາເຮັດວຽກເຮັດງານນີ້ເນາະ ຄົນໄທ ເຖົ້າແກ່ຄົນໄທສາມາດຊ່ອຍເຫຼືອເຮົາໄດ້. ແມ່ນ. ເບີກເງິນກ່ອນກໍໄດ້. ໄດ້. ຄົນໄທຈິດໃຈດີໄດ໋. ແມ່ນ. ແຕ່ວ່າເບິ່ງພຶດຕິກຳຂອງເອື້ອຍຄົນນີ້ເຮັດເນາະ ມັນແບບວ່າ ບ່າວວິນເຫັນແລ້ວກໍແບບວ່າ ໂອ້ ຮັບບໍ່ໄດ້ ຮັບບໍ່ໄດ້. ແມ່ນ. ຍັງແຖມມາດ່າອີກ ແຮ່ງຮັບບໍ່ໄດ້. ແມ່ນ. ອີ່ຫຼີ ເພາະວ່າມັນເກີນໄປຫັ້ນນະ ແບບວ່າ ເກີນ ເກີນ ເກີນ. ຄົນອື່ນກໍເຮັດ ເຄີຍເວົ້າຄືກັນ ແຕ່ວ່າບໍ່ໜັກໜ່ວງສ່ຳເອື້ອຍຄົນນີ້. ແມ່ນ. ເອື້ອຍຄົນນີ້ນີ້ມັນໂຫດເກີນ ເວົ້າງ່າຍໆ ແບບວ່າເປັນຄົນດື້ອະ. ຄົນມຶນນະ ເວົ້າງ່າຍໆ ແບບບໍ່ຟັງໃຜອະ ແມ່ນ ບໍ່ຢ້ານກົດໝາຍ ບໍ່ຢ້ານຫຍັງ ກໍແບບວ່າ ພໍເຮັດຜິດແລ້ວກໍຍົກມືໄຫວ້ ຍົກມືໄຫວ້. ເຊື່ອບໍ່ ບ່າວວິນ ວ່າພີ່ນ້ອງໄທເພິ່ນບໍ່ໃຫ້ ບໍ່ຍົກໂທດໃຫ້ ບໍ່ໃຫ້ອະໄພເດ້. ເປັນບ່າວວິນ ບ່າວວິນກໍບໍ່ໃຫ້ອະໄພກັນເດ້. ເຖິງຈະໃຫ້ອະໄພກໍແບບວ່າ ໜ້ອຍທີ່ສຸດລະ ໜ້ອຍເນາະ. ສ່ວນມາກກໍແບບບໍ່ໃຫ້ອະໄພຫຼາຍກວ່າ ເພາະວ່າມັນຮັບບໍ່ໄດ້ ມັນເປັນຄຳດູຖູກແມ່ນບໍ່? ແມ່ນ ຄຳດູຖູກນີ້ແບບວ່າຂໍທານກິນ. ແມ່ນແລ້ວ. ສົມມຸດວ່າຄົນອື່ນມາເວົ້າເຮົາ ເຮົາຮັບໄດ້ບໍ່? ໂອ້ ບໍ່ໄດ້ແລ້ວ ບໍ່ໄດ້. ແມ່ນ. ແຕ່ນີ້ແຮ່ງເວົ້າຢູ່ໃນປະເທດເພິ່ນເມືອງເພິ່ນເນາະ. ແມ່ນແລ້ວ. ເຈົ້າໄປອອກຄວາມຄິດເຫັນແບບນີ້ ມັນບໍ່ຖືກຕ້ອງ. ບໍ່ຖືກ ບໍ່ຖືກ. ຂ້ອຍຊິບອກ ຂ້ອຍຊິເຕືອນເນາະ ມື້ນີ້ຊິມາບອກກັນເອງພີ່ນ້ອງ ເຕືອນພີ່ນ້ອງຄົນລາວເຮົານີ້ແຫຼະ ແຮງງານເຮົານີ້ແຫຼະເນາະ ທີ່ຢູ່ໃນປະເທດໄທ. ແມ່ນ ຄືແບບວ່າ ຊິເຮັດຫຍັງກໍຢ່າພີ່ນ້ອງ ໃຫ້ມີສະຕິ ໃຫ້ມີສະຕິມາກ່ອນເນາະ ມີສະຕິມາກ່ອນ ຄິດດູໃຫ້ດີ ແລ້ວກໍຄິດເບິ່ງຄັກໆກ່ອນ ແລ້ວກ່ອນຊິເວົ້າ ກ່ອນຊິເວົ້າຫຍັງອອກໄປ. ບໍ່ແມ່ນວ່າເຮົາເວົ້າປຶບ ແລ້ວມາຄິດຍ້ອນຫຼັງ ກະແຊລົງມາທີຫຼັງ ແລ້ວວ່າມາຍົກມືຂໍໂທດຈັ່ງຊີ້ ມັນບໍ່ທັນໄດ໋ອ້າຍ. ແມ່ນ ບໍ່ທັນ ຄັນໄດ້ອອກໂຊຊຽວແລ້ວ. ແມ່ນ ເຮົາກໍຮູ້ວ່າໂຊຊຽວທຸກມື້ນີ້ມັນ ມັນໄວ ມັນໄວ. ແມ່ນ. ຂໍແຄ່ເຈົ້າເວົ້າຜິດເທົ່ານັ້ນແຫຼະ ມັນເຮັດໃຫ້ເຈົ້າແນ່ ບໍ່ມີໝ່ອງຢູ່ໃດ໋. ແມ່ນ. ເຫັນບໍ່ນີ້ ບໍ່ມີໝ່ອງຢູ່ແລ້ວ ແບບວ່າຕັດອະນາຄົດໄດ໋ນີ້. ອະນາຄົດແລ້ວ ຕັດອະນາຄົດ ລາວຊິຢູ່ໄດ້ບໍ່ປະເທດໄທ? ເຜີໆເຂົາແບນຫຍັງ ແບນລິດ ແບນລິດ ບໍ່ໃຫ້ເຂົ້າປະເທດໄທບໍ່ໄດ້ ຫາເງິນປະເທດໄທບໍ່ໄດ້. ນີ້ແຫຼະຄົນເຮົາ ຢູ່ດີບໍ່ມັກພີ່ນ້ອງ. ທ້າທາຍລະບົບກົດໝາຍ ມີບ່ອນທຳມາຫາກິນບໍ່ມັກເນາະ. ແມ່ນ ມີໝ່ອງນອນ ມີໝ່ອງກິນບໍ່ມັກ. ບໍ່ມັກ ມັກຫາແບບຫາເລື່ອງໃສ່ໂຕ. ຄິດວ່າຕົວເອງນີ້ເກັ່ງຜູ້ໜຶ່ງ. ເວົ້າງ່າຍໆ ຖ້າເຮົາບໍ່ມີປະເທດໄທນະ ຄົນລາວເຮົາ ແຮງງານເຮົານີ້ເປັນໝື່ນ ຫຼາຍໝື່ນເນາະ. ໂອ້ ຫຼາຍ ຫຼາຍ ເຄິ່ງໜຶ່ງຂອງປະເທດລາວອະ. ແມ່ນ. ທີ່ທຳມາຫາກິນໃນປະເທດໄທ. ແມ່ນ. ໄດ້ຍ້ອນປະເທດໄທ. ແມ່ນ ກໍຄືເນາະ ກໍຄືແບບວ່າຍ້ອນຄົນໄທໃຈດີຫັ້ນແຫຼະ ເຮົາຈຶ່ງມາ ເຮົາຈຶ່ງຢູ່ດົນປານນີ້. ແມ່ນ. ຖ້າວ່າເພິ່ນບໍ່ດີ ເຮົາກໍຄົງບໍ່ຢູ່ດົນ. ແມ່ນ. ຄົງບໍ່ມີໃຜກ້າມາ. ແມ່ນ ແມ່ນບໍ່? ແມ່ນ. ຍ້ອນວ່າເພິ່ນດີ ເຮົາຈຶ່ງກ້າມາ ເຮົາຈຶ່ງກ້າຢູ່ ຫອບລູກຫອບເຕົ້າມາຢູ່ໃນປະເທດໄທ. ກໍຄືບ່າວວິນນີ້ ຖາມບ່າວພົນ ຖາມບ່າວວິນ ໄດ້ມາຢູ່ກຸງເທບນີ້ຈັກປີ? 9 ປີ ພຸ້ນນະ 9 ປີ ແມ່ນບໍ່? ຄັນພີ່ນ້ອງໄທບໍ່ໃຈດີ ບໍ່ເມດຕາ ບ່າວວິນຊິຢູ່ເຖິງປານນີ້ບໍ່? ແມ່ນບໍ່? ຖ້າວ່າປະເທດໄທເພິ່ນບໍ່ເມດຕາເຮົາ ບໍ່ເອັນດູເຮົາ ເຮົາຊິກ້າຢູ່ບໍ່? ແມ່ນ. ຄົນເຮົາຕ້ອງຄິດແບບນີ້ເດ້. ຕ້ອງຄິດ. ຄືເຈົ້າກັບຄົນໃນຄອບຄົວເຮົາແຫຼະ ແຕ່ຄົນນີ້ມັນບໍ່ດີ ເຈົ້າຊິກ້າຜູກພັນກັນບໍ່? ນັ້ນແຫຼະ. ເຖິງຜູກພັນມັນກໍແບບວ່າຢູ່ບໍ່ດົນ ບໍ່ດົນ ບໍ່ດົນ. ແຕ່ນີ້ເພິ່ນບໍ່ໄດ້ເຮັດຫຍັງເຮົາ. ແມ່ນ. ນີ້ແຫຼະເຖິງຢາກບອກພີ່ນ້ອງຄົນລາວເຮົາ ຢ່າປາກ ຢ່າໄວ. ໃຫ້ມີສະຕິ ໃຫ້ມີສະຕິ ເຮັດຫຍັງກໍແບບວ່າຄິດເບິ່ງກ່ອນ ແມ່ນ ແບບວ່າຮຽນຮູ້ມາກ່ອນ ເອົາຄວາມຮູ້ມາກ່ອນ ແບບວ່າອັນໃດຄວນຫຼືບໍ່ຄວນຫັ້ນນະ. ແມ່ນ ແມ່ນ ບ່າວວິນ ແມ່ນ. ກໍແບບວ່າຢ້ານບໍ່ມີໝ່ອງຢູ່ ຢ້ານຕັດອະນາຄົດຕົວເອງ. ແມ່ນ ບໍ່ແມ່ນຫຍັງດອກ ເພາະວ່າເຮົາມາເຮັດວຽກປະເທດໄທ ເງິນເດືອນກໍຫຼາຍ ຫຼາຍເດ້ ຫຼາຍເດ້ ວັນລະ 400 500. ໂອ້ຍ ວັນລະ 400-500 ບັດນີ້ເຮົາມາປຽບທຽບແມ່ນບໍ່? ອັນນີ້ບໍ່ໄດ້ເວົ້າຫຍັງເດີ ບໍ່ໄດ້ເວົ້າ ກໍຄືມາປຽບທຽບ ຖ້າເຮົາຢູ່ບ້ານເຮົາເອງ ຄືເວົ້າຄວາມຈິງຫັ້ນນະ ເວົ້າຄວາມຈິງ ຄືແບບເວົ້າຄວາມຈິງເລີຍ ແບບຖ້າເຮົາຢູ່ບ້ານເຮົາເອງ ມື້ໜຶ່ງ ມື້ລະ 100 ຄ່າກິນເຈົ້າເດ້ ຄ່າກິນ ຄ່າກິນ ຄ່າພັກ ອີ່ຫຍັງເຈົ້າ. ແມ່ນ. ເຫຼືອບໍ່ວັນລະ 100 ຢູ່ລາວເຮົາ? ໂອ້ ບໍ່ພົ້ນວ່າບໍ່ເຫຼືອດອກ ບໍ່ເຫຼືອດອກ. ແມ່ນ. ນີ້ແຫຼະພີ່ນ້ອງ ແລ້ວເຮົາມາຢູ່ປະເທດໄທວັນລະ 400-500 ອັນໃດດີກວ່າກັນ? ຄິດເບິ່ງພີ່ນ້ອງ ເຮົາຊິທຳມາຫາກິນໃນປະເທດໄທ ຫຼືເຮົາຊິເມືອບ້ານເຮົາເອງ ອັນໃດດີກວ່າກັນ? ນັ້ນແຫຼະເນາະ. ຢູ່ລາວເຮົາກໍດີ ດີ ແຕ່ວ່າມັນບໍ່ສາມາດ ຊິລ້ຽງ ລ້ຽງຄອບຄົວໃຫ້ມັນເຕີບໂຕ ເຈີນຈຸນຄອບຄົວໄດ້ ສ້າງອະນາຄົດໄດ້ ແຕ່ວ່າຢູ່ໄທນີ້ເຮົາສາມາດດູແລຄອບຄົວທົ່ວເຖິງ ແລ້ວກະລ້ຽງເຮົານີ້ໃຫຍ່ໂຕໄປເລື້ອຍໆ ແມ່ນ ເນາະພີ່ນ້ອງ ມີເງິນເກັບ ຢາກໄດ້ນັ້ນຢາກໄດ້ນີ້ກະຊື້ເອົາ ນັ້ນແຫຼະ ເພາະວ່າຄ່າແຮງ ຫຼືວ່າເງິນເດືອນມັນກໍຫຼາຍ ແມ່ນ ຫຼາຍ ເນາະພີ່ນ້ອງ. ມື້ນີ້ກະນີ້ແຫຼະ ຢາກຝາກເຕືອນພີ່ນ້ອງ ຢາກບອກພີ່ນ້ອງເຮົາຫຼາຍໆຄົນເນາະ ຝາກເຕືອນພີ່ນ້ອງລາວບ້ານເຮົາເນາະ ກະເຮັດຫຍັງກະຄິດດີໆກ່ອນພີ່ນ້ອງເອີຍ ກ່ອນຊິເວົ້າ ກ່ອນຊິຈາຫຍັງກະດຽວກະຢ່າໄປລຽນແບບເດີພີ່ນ້ອງ ແບບເອື້ອຍຄົນນີ້ນີ້ ໂອ້ຍ ບໍ່ໄດ້ພີ່ນ້ອງເອີຍ ແບບວ່າສັງຄົມຮັບບໍ່ໄດ້ແລ້ວພີ່ນ້ອງເອີຍ ຕອນນີ້ກໍຄືແບບວ່າ ລາວກໍໄດ້ຮັບຜົນກຳສິ່ງທີ່ລາວເຮັດ ສິ່ງທີ່ລາວເຮັດໄວ້ແລ້ວຫັ້ນນະ ບໍ່ຮູ້ວ່າຕອນນີ້ເຂົ້າຫ້ອງຂັງ ຫ້ອງຂັງ ຈັ່ງວ່າ ບ່າວພົນກໍໄດ້ຍິນແວວໆ ໄດ້ຍິນຂ່າວວ່າ ຕມ ມາຈັບ ຈັບໄປແລ້ວ ລວບໄປແລ້ວ ເກມແລ້ວ ປິດແລ້ວ ໄດ້ຍົກມືໄຫວ້ຢູ່ໃນ ສນ ໂຊຊຽວ ຍົກມືໄຫວ້ຂໍໂທດ ຂໍໂທດມັນກໍໄດ້ແຕ່ຂໍໂທດຫັ້ນລະພີ່ນ້ອງ. ແມ່ນ ເຮັດຫຍັງບໍ່ໄດ້ ບໍ່ທັນແລ້ວ. ສິ່ງທີ່ເຈົ້າເວົ້າມາມັນກໍຜິດໝົດທຸກຢ່າງເນາະ. ແມ່ນ. ມັນຜິດແຕ່ເຈົ້າດູຖູກພຸ້ນນະ. ແມ່ນ. ແລ້ວເຈົ້າມາເປີດກິດຈະການເປັນຂອງຕົວເອງອີກ ແຮ່ງຜິດໜັກໄປອີກບາດນີ້. ແມ່ນ ຜິດໜັກໄປອີກ. ນີ້ແຫຼະ ເຈົ້າຕັດອະນາຄົດຂອງເຈົ້າເອງ. ແມ່ນ. ບໍ່ມີໃຜເຮັດເຈົ້າໄດ້ນີ້. ເຈົ້າເຮັດໂຕເຈົ້າເອງ. ຄົນໄທບໍ່ໄດ້ເຮັດເຈົ້າເລີຍ. ເຈົ້າເຮັດເຈົ້າເອງ. ແມ່ນ. ເນາະພີ່ນ້ອງ. ເຈົ້າເຮັດເຈົ້າເອງ. ແມ່ນໆ. ແມ່ນ. ອ່ະ ພີ່ນ້ອງ ຄລິບນີ້ກະພີ່ນ້ອງຄິດເຫັນຈັ່ງໃດເນາະ ໃນຄລິບນີ້ ກະໃຫ້ພີ່ນ້ອງເມັ້ນເຂົ້າມາ ພີ່ນ້ອງເອີຍ ອອກຄວາມຄິດເຫັນຊ່ອຍກັນເນາະ. ສຳລັບສ່ວນຕົວບ່າວວິນກັບອ້າຍກະມີຄວາມຄິດຢູ່ ແຕ່ກະຊິບໍ່ເອົາຄວາມຄິດເຫັນຫຍັງໃຫ້ເນາະ. ກໍຄືແບບວ່າ ຢາກຝາກພີ່ນ້ອງລາວເຮົາເນາະວ່າ ຢາກເຕືອນ ຊິເວົ້າຫຍັງ ຊິເຮັດຫຍັງ ກະໃຫ້ມີສະຕິເນາະພີ່ນ້ອງເນາະ. ມີສະຕິ. ສະຕິຕ້ອງມາກ່ອນ ກ່ອນຊິເວົ້າຫຍັງອອກໄປເນາະ. ມັນ ເຮົາ ບາງຄົນກໍຊິບອກປະມານນີ້ ເຮົາເຖິງຢູ່ໄດ້. ແມ່ນ. ຖ້າເຮົາເວົ້າເກີນແລ້ວເຮົາຢູ່ບໍ່ໄດ້ເດ້ບາດນີ້. ຢູ່ບໍ່ໄດ້. ຈູດຕົວເອງເນາະ. ແມ່ນ. ຫາທາງລົງນະລົກ ຄັນຈະເວົ້າງ່າຍໆແລ້ວ. ແມ່ນ. ຢູ່ເທິງສະຫວັນດີແລ້ວ ໂອ້ຍ ຂ້ອຍຢາກລົງນະລົກ ຢາກລົງໝໍ້ກະທະ ຈັ່ງຊີ້ກໍບໍ່ໄດ້ເດ້ພີ່ນ້ອງເອີຍ. ບໍ່ເອົາແນວນີ້ ບໍ່ເອົາ ອັນຕະລາຍເດ້. ອັນຕະລາຍ. ເນາະ ພີ່ນ້ອງເນາະ ຄລິບນີ້ກໍຝາກພີ່ຝາກນ້ອງກົດໄລກົດແຊ ແລ້ວກໍກົດຕິດຕາມວິນບ່າວລາວນຳເດີພີ່ນ້ອງເດີ. ຊ່ວງນີ້ກໍບໍ່ຄ່ອຍໄດ້ເຮັດຄລິບພີ່ນ້ອງເອີຍ ເພາະວ່າບໍ່ຄ່ອຍວ່າງພີ່ນ້ອງເນາະ. ກໍຕໍ່ໄປນີ້ກໍຊິຄ່ອຍເຮັດຄລິບໄປເລື້ອຍໆ ໄປເລື້ອຍໆ ໃຫ້ພີ່ນ້ອງໄດ້ຮັບຊົມທຸກເຊົ້າທຸກແລງພີ່ນ້ອງເອີຍ. ສຳລັບມື້ນີ້ກໍຂໍຈົບຄຳວ່າສະບາຍດີພີ່ນ້ອງ. ສະບາຍດີຄັບ ສະບາຍດີ.